ເຮັດລູກ ບໍ່ເຮັດ ຢ່າຈັບ ມັນເປື້ອນ. ເຮັດຫຍັງສອງແມ່ລູກນີ້ນະ? ສະບາຍດີເດີພີ່ນ້ອງເດີ ຊິເຮັດ ສົ້ມໜໍ່ໄມ້ ພີ່ນ້ອງເອີຍ. ເບິ່ງດູໜ້າຫາໂຕະ ລິບສະຕິກປ້າບໍ່ໄດ້ຍັງ ບໍ່ໄດ້ຍັງ ສອງເອື້ອຍນ້ອງຊູເຮັດນີ້ ເບິດລິບສະຕິກຂ້ອຍ. ອ້າຍກໍໄປຫຼິ້ນສະບົວ ລອຍສະບົວຢູ່. ເອື້ອຍເພິ່ນຈັບອາບນ້ຳໃນຫ້ອງກີກໆຫັ້ນ. ຊິເຮັດຊຸບບໍ່ ຫຼືຊິເຮັດຫຍັງ? ແລ້ວແຕ່ເຈົ້າຢາກໄປ ເຮົາຊິເຮັດສົ້ມໜໍ່ໄມ້ເຮົາ. ເອົາ ເຮັດສົ້ມໜໍ່ໄມ້ຫັ້ນແຫຼະ ນັ້ນມັນງ່າຍ. ເຮົາເຮັດລູກແມ່ຊິເຮັດກິນ. ກ່ຽວເຂົ້າເຮືອນຫຼັງນັ້ນນະ ສວນໝາກສາລີ. ມາຟັງອ້ນເລົ່າຄວາມຝັນພີ່ນ້ອງເອີຍ. ສວນໝາກສາລີແຫຼະ ເຮັດສົ້ມໜໍ່ໄມ້. ໝາກສາລີນະກໍຕຶງໆ ງາມໆ ໝາກສາລີນະກໍໄດ້. ຄືວ່າອຸດົມສົມບູນນະ ເຮືອນຫຼັງນັ້ນນະ ໂອ້ນ ແບບເຂົ້າກໍເມັດງາມໆ ຮວງຈົນໂຍດແນວນີ້. ຄັກແທ້ວ່າ ເຮືອນເຈົ້ານີ້ເນາະ ບັດໝາກມ່ວງກໍສຸກສະຫຼາຍຢູ່ ອຸດົມສົມບູນເລີຍນະ ລ້ຽວເຂົ້າໄປເຮືອນຫຼັງນັ້ນນະ. ແລ້ວກະປະຕູທາງເຂົ້າເຮືອນນະກະ ເຂົາລາວເຮັດຕິດເປັນເພັດໂອ້ນ ເຫຼືອມຍິບຍັບຍິບຍັບໃນເຮືອນນັ້ນ. ແຕ່ຂໍອະນຸຍາດໄດ້ວ່າຊັ້ນ ຂໍອະນຸຍາດ ໂອ້ຍເນາະ ຫຼານກໍໄດ້ ອໍໂຕ້ພີ່ນ້ອງ ຂໍອະນຸຍາດຖ່າຍຄລິບແດ່ວ່າ ໂອ້ ໂອ້ ອັນນ່າ ຢ່າເຮັດ ຂ້ອຍຢາກຖ່າຍຄລິບ ໂອ້ຍ ຂ້ອຍຢາກໃຫ້ອັນ FC ຂ້ອຍເຫັນວ່າເຮືອນເຈົ້ານີ້ງາມອີ່ຫຼີ ອະຫຼໍ ບໍ່ໄດ້ໄດ໋ວ່າຊັ້ນ ບໍ່ໄດ້ ຂ້ອຍບໍ່ໃຫ້ຖ່າຍລາວວ່າ ຖື ຂາລົງເພິ່ນບໍ່ໃຫ້ຖ່າຍ ແລ້ວກະອ່ອນກ້ອງລົງແລ້ວ ປິ່ນໃສ່ແຕ່ຮວງເຂົ້າພຸ້ນ ແລ້ວກະໃສ່ໝາກໄມ້ໝາກຕອກພຸ້ນແຫຼະ. ງາມ ງາມໂອ້ນ ຄືພະ ອັນແບບຍ່າງເຂົ້າໄປແບບເຢັນ ຄືພະລາຊະວັງນີ້ ເຮືອນຫຼັງນັ້ນນະ. ມື້ນີ້ ເອົາ ມື້ນີ້ເລກລາວອອກເດ້ມື້ນີ້. ທາງເອື້ອຍຊິເລົ່າໃຫ້ຟັງນີ້ນະ ຊິຊື້ກໍຊື້ ແປເປັນເລກເດີ ບັດນີ້ເພິ່ນເລົ່າຄວາມຝັນໃຫ້ຟັງກ່ອນພີ່ນ້ອງ. ເຂົ້າໄປ ແລ້ວຊິແປເປັນເລກບັດນີ້. ມີພໍ່ບັກເມກນຳໄດ໋ ພໍ່ບັກເມກກໍນັ່ງ ອັນເພິ່ນລະເອົາເບຍເອົາຫຍັງມາເສີບໃຫ້ກິນ. ນັ່ງຖ້າໃນໂຕະຫັ້ນແລ້ວ. ຝັນເຫັນໄຮ່ນາອີກ. ມັນໃນຄວາມຝັນນະ ມັນມີນຳຢູ່ຕະຫຼອດເລີຍນະ ຝັນຍາມໃດ ອັ່ງແຕ່ຝັນຫົວຫາ ລາວ ມັນຊິຮອດບໍ່? ບໍ່ ບໍ່ ບໍ່ໄດ້ຄິດ ຈິດໂອ້ນ ບໍ່ໄດ້ຄິດຈັກດີ້ໃດ ຈິດ ແລ້ວບັດນີ້ອັນ ຈິດຄວາມຊົງຈຳ ຄິດຮອດໝາ ບັດນີ້ໝາໂຕຢູ່ໃນໝໍ້ຮ້ານສ້ອມລົດນະ ໂອ້ຍ ວ່າມັນແຕ່ຊິຫິວເນາະ ເອົາມານຳກໍດີແລ້ວເດ້ວ່າ ເຂົາກໍໃຫ້ເອົາມາຢູ່ ໝານ້ອຍໂຕນັ້ນນະວ່າ ແຕ່ຊິຫິວ ຫິວກໍຈຳເປັນແລ້ວວ່າ ບໍ່ໄດ້ຖືມານຳຊ້ຳວ່າ ໝານະ ຄິດຮອດໝາໂຕນັ້ນນະ ເອົາມາກໍມາຖິ້ມໄວ້ນຳເຮືອນລາວນີ້ ກໍຄືຊິບໍ່ຮູ້ດອກ ເຮືອນລາວເລີຍວ່າ ຊິມາບອກໃຫ້ລາວລ້ຽງ ໃຫ້ລາວລ້ຽງເອົາ ບັດຊິຕື່ນນະ ກໍຊິມາຕື່ນນັ້ນ ຕື່ນຄວາມຝັນນະ ຕື່ນຢູ່ນຳເຮືອນຫຼັງນັ້ນແຫຼະ. ຕື່ນຄວາມຝັນນະ ຕັ້ງແຕ່ອັນໄປຝັນນັ້ນນີ້ ໄປຈອດລົດ ມື້ນີ້ຈອດລົດປຸບ ກໍເຫັນໝາ ເຫັນໝາໃນຄວາມຝັນ. ເອົານ້ຳໃຫ້ນ້ອງກິນນີ້ ເພິ່ນຢາກນ້ຳ. ຊື້ເດີພີ່ນ້ອງເດີ ເລກໝາ ຫາກແລ້ວແຕ່ຊິຊື້ ຊື້ກໍໄດ້ ຈອດປຸບຢູ່ໃນຄວາມຝັນນະ ກໍເຫັນໝາ ຂ້ອຍໄປຈອດອັນລົດມື້ນີ້ ຄວາມຈິງນີ້ກໍຖ່າຍໝາອີກໄດ໋ ຄລິບແລກນະ ກໍບໍ່ໄດ້ຈື່ໄດ້ຄວາມຝັນຕົວເອງນະ ເອົາມາ ໂອ້ FC ບໍ່ຮູ້ດອກ ຄັນຈະເວົ້າໝານະ ຕົ້ນສັດນະ ຄົນລະຄົນກໍຮູ້ ຄົນລະຄົນກໍຮູ້ແມ່ນແຫຼະ 11 51 91 ເລກໝານະ ແຕ່ທະບຽນລົດເພິ່ນນະ 81 ແລ້ວກໍ 14 ບໍ່ ອັນ 1814 ເນາະ ມີເລກ ອັນເລກປ້ານ້ອຍເນາະ ແລ້ວກໍເລກແມວ 8114 ທະບຽນລົດໂອ້ນ ພີ່ນ້ອງເອີຍ ເລກປ້ານ້ອຍລະວ່າ 81 ນະ ເລກປ້ານ້ອຍກັບເລກແມວປ່າ ເລກປ້ານ້ອຍ 014181 ບໍ 014181 ແລ້ວກໍ 14 54 94 ແລ້ວກໍ 11 5191 ເປັນເລກກະຕ່າຍກໍໄດ້ຫະ 4884 ມັນອອກ ເລກລາວ ມື້ນີ້ເລກລາວ 4884 ຄັນຄືວ່າ ເລກນົກຍູງ ເລກກະຕ່າຍ ເລກນົກຍູງ ເລກກະຕ່າຍ 08 48 88 ແລ້ວກໍເປັນລົດເຈົ້ານີ້ ຂີ່ລົດອອກຈາກຮ້ານສ້ອມນະ ພາ ມັນເປັນຄືຄ້າຍຄືສວນຫັ້ນນະໂອ້ນ ເປັນສວນອ້ອມໆ ມັນມີສວນອ້ອຍ ສວນໝາກສາລີ ແລ້ວກໍໄຮ່ນາຂຽວ ມີແຕ່ແນວຂຽວໆນະ. ອຸດົມສົມບູນຂະໜາດໃນຄວາມຝັນນະ. ແລ້ວກໍລ້ຽວເຂົ້າເຮືອນຫຼັງນັ້ນ ຈັ່ງວ່າໄດ້ໄປຊົມເຮືອນລະ ປ້າດ ຕົກສະມາງາມແທ້ ຕື່ນຕາຕື່ນໃຈ ຕື່ນຕາ ຈົນຢາກຖ່າຍຄລິບໄວ້ ໂອ້ຍ ຈົນ ໃຫ້ຂ້ອຍຖ່າຍແດ່ວ່າ ຂ້ອຍຢາກຖ່າຍໃຫ້ FC ເບິ່ງ. ງາມອີ່ຫຼີ ເຮືອນຍຶກຍັກຍຶກຍັກ ເຮືອນທີ່ຊ່າງປະເທດງາມຄັກ ໂອ້ ເບິດຫຼາຍພັນລ້ານ. ມັນຢາກແສງ ຢາກຕອບແສງເນາະ ຢາກຕອບແສງ. ສະເພາະເສົາເຮືອນນະກະ ເສົາສອງຂ້າງ ທາງເຂົ້າຫ້ອງໂຖງເຮືອນ ນັບແຕ່ເພດົງເພດານ ໂອ້ນ ນັບແຕ່ເພດົງເພດານນະ ຕິດອັນເພັດອັນເຫຼື້ອມຍິບຍັບຍິບຍັບປຶດ ງາມໝົດແມ່ນບໍ່? ສີຂາວນະເຮືອນນະ. ເຮືອນນະສີຂາວເບິດ ແຕ່ທາງເຂົ້າໄປນັ້ນ ທັງສອງຝັ່ງນະ ຕົ້ນເຂົ້າ ພີ່ນ້ອງເອີຍ ຕົ້ນເຂົ້າຂຽວອຸ້ມທຸ່ມຢູ່ເປັນຫ່ວງເບິດ. ຈັກແມ່ນວ່າໄດ້ມີໂຊກມີລາບ ຝັນແລ້ວວ່າ ຝັນເຫັນເຂົ້າເຫັນນ້ຳ ຝັນເປັນຕາຊິໄດ້ເງິນໄດ້ຄຳໄດ໋ພີ່ນ້ອງເອີຍ. ຝັນເຫັນຜົນລະໄມ້ດົກ ດົກ ດົກແບບນີ້ ດົກເບິດ ຜົນລະໄມ້ນະກະໄດ້. ໂອ້ ຄັນວ່າເຈົ້າຖືກ ຖືວ່າເຈົ້ານີ້ເຮງແລ້ວ ແບບໂຊກດີແລ້ວ ມີໂຊກ ບໍ່ແມ່ນໂຊກດີ ມີໂຊກແລ້ວ ສອງງວດຊ້ອນແລ້ວເນາະ. ສາມແລ້ວ ສາມງວດຊ້ອນແລ້ວເນາະ ສີ່ແລ້ວ ສາມ ສີ່ແລ້ວ. ອ້າວ ຕອນຢູ່ໄທກໍເທື່ອໜຶ່ງຖືກ ເທື່ອໜຶ່ງ ມາລາວນະກໍສອງເທື່ອ ຖືກເອື້ອຍມົນນີ້ 5,000 ກວ່າບາດ ແລ້ວກໍມາຖືກ ແລ້ວກໍມາຖືກເລກໄທນີ້ ເລກໄທມື້ວານເຈົ້າກໍຖືກ 5,000 ຈະຖືກເລກລາວອີກເດ້ ກໍ 10,000. ສີ່ເທື່ອເນາະ. ສີ່ເທື່ອແລ້ວເດ້ ສີ່ງວດແລ້ວພີ່ນ້ອງເອີຍ ເອື້ອຍມົນນະ. ຊື້ໃນຄວາມຝັນຕົວເອງເບິດນະ ໃນຄວາມຝັນຕົວເອງນີ້ ແປເອົາເອງນີ້ນະພີ່ນ້ອງ ແປແລ້ວກໍຊື້ເລກ. ໂອ້ນນະພີ່ນ້ອງເອີຍ ແປບໍ່ເປັນ ມື້ວານນີ້ ຝັນວ່າຜູ້ບ່າວເຖົ້າມາມັກ ມື້ວານໃຫ້ເງິນ 2,000 ບາດວ່າ ຍື່ນໃຫ້ 2,000 ບາດ ຜູ້ຊາຍກໍນຳຫ້າ ໃຫ້ສອງ ກໍຕ້ອງເປັນ 52 ເນາະໂອ້ນ ຄັນແປເປັນ ໂອ້ ໄປເວົ້າເລກອັນອື່ນໂອ້ ມັນອອກແລ້ວແປໄດ້ໝົດນະ ຄິດພໍ້ ເພື່ອນຂ້ອຍເພິ່ນແປວ່າ ອັນ ອີ່ສັງເກາະກ່ຽວກັບມ້າອັນນະ ທ້ອງ ຝັນວ່າທ້ອງປຸ້ງ ທ້ອງນີ້ມ້ານ້ຳ ເພິ່ນວ່າໄດ໋ ມ້ານ້ຳມາ 5 ໂມງແລ້ວ ເພິ່ນແທັກມາ ມ້ານ້ຳມັນທ້ອງປຸ້ງ ເພິ່ນວ່າໄດ໋. ໄດ້ຍິນແຕ່ແມ່ນ້ອຍແລ້ວວ່າຊິຊື້ເລກມ້າ ເລກມ້າ ໄດ້ຍິນຢູ່ຫັ້ນ ຄືບໍ່ຄ່ອຍມັກນຳນະວ່າເລກມ້າ. ເອົາ ລາວກໍຖືກ 5,000 ຖືກແຕ່ກໍ ເລກລາວງວດ ຈ່າຍໃຫ້ເຂົາພີ່ນ້ອງລາວ ລອງເບິ່ງພີ່ນ້ອງເອີຍ. ເລກໄທນີ້ສອງງວດສາມງວດແລ້ວບໍ່ໄດ້ຊື້ພີ່ນ້ອງ. ຊື້ພໍເປັນຕາລວຍນຳໝູ່ກໍບໍ່ໄດ້ລວຍດອກ. ກິນຢາອອກແລ້ວ ເລື່ອງເລກເລື່ອງເບີນີ້ພີ່ນ້ອງ ຄ່ອຍຢູ່ນະ. ກິນຢາອອກ ມັນແບບບໍ່ແມ່ນວ່າແນວນັ້ນແນວນີ້ດອກ ມັນບໍ່ຖືກຈັກເທື່ອ. ຖືວ່າກໍໄດ້ໃຊ້ເງິນນຳເລກຢູ່ເດີ ນີ້ເດີ ຖືກມາ. ຄັນວ່າມັນຖືກຄູ່ງວດກໍໄດ້ໃຊ້ນຳມັນອີ່ຫຼີຫັ້ນແຫຼະ. ເອົາລອງອັນ ຄືເຮົານີ້ລອງໄວ້ ຊື້ບໍ່ຖືກ ບໍ່ຖືກ ບໍ່ຖືກໂຢ ມັນກໍຢາກໂອຍເອີຍ. ກໍເອື້ອຍຫາກຊື້ຕະຫຼອດ ຫາກເອື້ອຍຊື້ບໍ່ຫຼາຍ ອັນຊ່ວງບໍ່ຖືກກໍໄດ້ ຫາກຊື້ຢູ່ ຊື້ແບບຊື້ພໍພັງ ບໍ່ໄດ້ແມ່ນວ່າຊິໃສ່ກະດັກກະດໍ້ໃດພີ່ນ້ອງເອີຍ ຂ້ອຍຊື້ກໍໄດ້ ຮູ້ລະບໍ່ພໍຮອດ 5 ບາດ 10 ບາດ ປະມານນີ້ 10 ບາດ 20 ບາດ ເທົ່ານີ້ແຫຼະ. ເຫຼັ້ນກໍສ່ຳນີ້ແລ້ວ ບໍ່ໄດ້ໃສ່ຫຼາຍດອກ ໃສ່ຫຼາຍກໍມັນບໍ່ຖືກຄືໝູ່. ເປັນຫຍັງອີກລະ? ບໍ່ມີເງິນໃສ່ຫຼາຍ. ໂອ້ຍ ແມ່ແພງ ມັນຢາກແຂ່ງແດດ. ມັນຢາກແຂ່ງແດດບໍ່? ຢາກແຂ່ງແດດບໍ່ເອີຍ? ເປັນອັນນັ້ນເດ້ ເມກເດ້ຊະ. ບໍ່ ມັນຢູ່ໃນເອື້ອຍ. ມັນກໍຢູ່ໃນເອື້ອຍ. ມີພຽງດອກຄລິບນີ້ ຟັງໂອນເລົ່າຄວາມຝັນ ແລ້ວກໍແປເລກ ພີ່ນ້ອງເອີຍ ຊື້ເອົານຳລາວ. ຕື່ນມາແລ້ວກໍຍັງຄິດພໍ້ນຳໝານ້ອຍຕົວນັ້ນ ຢ້ານມັນຫິວ ເຂົາບໍ່ຢາກລ້ຽງມັນ ເຂົາບໍ່ຢາກອັນນັ້ນມັນຫັ້ນນະ. ບາງທີຝັນເຫັນໝາອາດຈະເປັນເລກລີງ ເຂົາເວົ້າ ຝັນເຫັນລີງອາດຈະເປັນເລກໝາ. ເອົາອີກແລ້ວ ເພີ່ມ. ອ້າວ ໃນຕຳລາ ເຂົ້າໄປເບິ່ງແມ່ ເຂົ້າໄປເບິ່ງແມ່ໃນຕຳລາ 23 63 ເຂົ້າໄປເບິ່ງໂລດ. ຝັນເຫັນໝາຜີປອບ ຜີປອບມັນເປັນລີງເປັນຫຍັງກໍໄດ້. ດຽວເນາະ ເຂົາເວົ້າສູ່ຟັງຊື່ໆ ແຕ່ເຈົ້າມັກຕົວໃດເຈົ້າກໍເອົາ FC ຄືກັນ ມັກຕົວໃດກໍເອົາ. ໝານ້ອຍສີແດງ ແຕ່ວ່າໃນເລື່ອງຈິງນັ້ນ ເອື້ອຍຖ່າຍໃຫ້ມາຄລິບ ແຕ່ມັນມີໝາ ໝາຫາໂຕສີແດງ ແຕ່ວ່າ ເອີ ເກັບມ້ຽນລູກ ເກັບມ້ຽນ ໜ້ອຍນ້ອງລົ້ມໃສ່ສຽບໄມ້ໄດ໋ ເກັບບໍ່ໃຫ້ນ້ອງນີ້. ເກັບເດ້. ຮະ? ມັນແຍມ. ມັນເວົ້າລີ້ນມັນໃຫຍ່ ມັນເວົ້າ ດາເວົ້າດັນລີ້ນຄືເຮົານີ້ແຫຼະໂອນ. ລູກເສດຖີ ທັງກິນທັງຖິ້ມ. ມັນຍັງໂອນ. ໂອ້ຍ ບັກເມກມັນກິນແລ້ວມັນເທຂະໜົມຫັ້ນນະ ລູກເສດຖີວ່າເພິ່ນເວົ້າໃສ່. ມັນກິນແລ້ວກິນມາເດ້ ເດ້ ອ້ນມານີ້. ເອື້ອຍຈອດລົດ ເອື້ອຍກໍຖ່າຍມາອີກ. ຄວາມຝັນເປັນຈິງເນາະ. ເປັນຈິງ ໄປຈອດລົດແລ້ວກໍວ່າເຫັນໝາຢູ່ໃນຫັ້ນ. ຈ້າ. ແດດຮ້ອນອີ່ຫຼີເດີພີ່ນ້ອງເອີຍ ຕັ້ງອ້າວອີ່ຫຼີໃດ ຢູ່ໃນເຮືອນເຮົາເຕັກເຮົາ ອ້າວ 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 ນັ່ງໃນກົກມ່ວງເຮືອນແມ່ນ້ອຍນະ ເຢັນຢູ່ເດີໂອ້ນເອີຍ ແບບລົມພັດວີໆ ພີ່ນ້ອງເອີຍ ເຢັນຢູ່. ໂອເຄລະພີ່ນ້ອງເອີຍ ຖ້າເບິ່ງຕອນໂອ້ນເຮັດເດີພີ່ນ້ອງເດີ ຄັນມີໜັງໝູລະເອົາໜັງໝູມາຕົ້ມ ມີບໍ່ໂອ້ນ? ຕົ້ມແລ້ວກໍມາຊອຍເຮັດເສັ້ນແຫຼບໆນ້ອຍໆ ມາຄັ້ນໃສ່ກັບໜໍ່ໄມ້ ໂອ້ຍ ຄັກປານຫຍັງພີ່ນ້ອງເອີຍ. ໄປລະພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.